ະບາຍດີເນາະ, ຂ້າພະເຈົ້າ ດາລະວັນ ພົມມະຈັນ ຊື່ຫຼິ້ນຊື່ປຸ້ຍເນາະ. ມື້ນີ້ປຸ້ຍຈະພາມາຫຼິ້ນເກມເນາະ, ເຊິ່ງວ່າເກມຂອງເຮົາຈະຊື່ວ່າຜູ້ນຳ. ໂດຍເກມຜູ້ນຳຂອງເຮົານີ້ຈະມີຄ້າຍໆແບບວ່າບົດສອນ ຫຼືວ່າການສອນກ່ຽວກັບ ກໍຄືວ່າພາວະຂອງຜູ້ນຳ ແລ້ວກະອີກຢ່າງມັນກໍຄືຈະແບບສອນກ່ຽວກັບຄວາມຮູ້ສຶກ ຄວາມຮັກແພງໃນກຸ່ມ ທີ່ວ່າຈະເຮັດໃຫ້ອົງກອນຂອງເຮົາ ເຮັດໃຫ້ທຸກຢ່າງພາຍໃນອົງກອນເຮົາຫັ້ນນະ ມັນສາມາດໄປໄດ້ດ້ວຍດີເນາະ. ເວລາເນາະຂອງກິດຈະກຳ ຫຼືເວລາຂອງເກມນີ້ຫັ້ນ ມັນຈະບໍ່ດົນເນາະ, ສ່ວນຫຼາຍກໍອາດຈະຫຼິ້ນໄດ້ປະມານເນາະ 10 ນາທີຫາ 20 ນາທີ. ຜູ້ທີ່ຈະເຂົ້າຮ່ວມຂອງເຮົານີ້ ເຮົາສາມາດຫຼິ້ນໄດ້ເລີຍ, ຫຼິ້ນໄດ້ນຳທຸກໆຄົນ, ກໍຄືຈະອາຍຸເນາະ ກໍປະມານ 10 ປີຫາ 35 ຫຼືວ່າ 40 ປີເນາະ. ກະຕິກາຂອງເກມນີ້ກໍຄື ໜຶ່ງເນາະ ເຮົາຈະໃຫ້ຈັດຜູ້ຄົນ ຜູ້ເຂົ້າຮ່ວມຫັ້ນເປັນວົງມົນ ເປັນວົງມົນກ່ອນ. ຫຼັງຈາກນັ້ນເນາະ ເຮົາຈະໃຫ້ພາຍໃນກຸ່ມ ພາຍໃນວົງມົນນັ້ນ ເລືອກມາເນາະ ໜຶ່ງຄົນ ໜຶ່ງທ່ານ ເພື່ອທີ່ຈະອອກມາເປັນຜູ້ທວຍ. ໂດຍໜ້າທີ່ຂອງຜູ້ນັ້ນກໍຄືຈະມີການທວຍວ່າພາຍໃນກຸ່ມນັ້ນ ຜູ້ໃດເປັນຜູ້ນຳໃນການປະກອບທ່າທາງບໍ ນຳພາຜູ້ໃນວົງຫັ້ນປະກອບທ່າທາງຕ່າງໆເນາະ. ໂດຍ ແລ້ວໃນຂະນະນັ້ນເຮົາຈະໃຫ້ຜູ້ທວຍຫັ້ນອອກໄປລີ້ ຫຼືວ່າອອກໄປຢູ່ບ່ອນໃດບ່ອນໜຶ່ງທີ່ຫ່າງຈາກກຸ່ມ. ໃນຂະນະນັ້ນເຮົາກໍຈະໃຫ້ພາຍໃນວົງ ພາຍໃນກຸ່ມຂອງເຮົາເນາະ ເລືອກມາອີກໜຶ່ງທ່ານ ໃຫ້ວ່າໃຫ້ຜູ້ນັ້ນເປັນຜູ້ນຳ ແລະ ໃນຂະນະນັ້ນເຮົາຈະໃຫ້ເວລາຂອງເຂົາເຈົ້າຫັ້ນນະ ໃນເວລາເຂົາເຈົ້າຫັ້ນປະມານ 1 ນາທີ ຫຼື 2 ນາທີ ເພື່ອລົມກັນ ຫາວິທີທາງເຮັດຈັ່ງໃດບໍ່ໃຫ້ຜູ້ທວຍຫັ້ນສາມາດທວຍໄດ້ວ່າເຮົາຫັ້ນເປັນຜູ້ນຳ. ຫຼັງຈາກນັ້ນ ຜູ້ທວຍຈະເຂົ້າມາໃນວົງ ແລ້ວກະຜູ້ນຳເນາະ ໃນຂະນະນັ້ນຜູ້ນຳກໍຈະພາປະກອບທ່າທາງຕ່າງໆ ອາດຈະເປັນເຕັ້ນບໍ ຈະເຮັດຫຍັງກໍໄດ້ເນາະ ຕາມແຕ່ຜູ້ນຳນຳພາ. ຕໍ່ມາເນາະ ເຮົາກໍຈະໃຫ້ຜູ້ທວຍທວຍວ່າຜູ້ໃດຢູ່ໃນວົງຫັ້ນເປັນຜູ້ນຳ. ເຮົາຈະໃຫ້ເວລາຢູ່ປະມານ 1 ນາທີຫາ 2 ນາທີຄືກັນ ເພື່ອທວຍວ່າ ຜູ້ນີ້ເດີເປັນຜູ້ນຳ. ຄັນສົມມຸດວ່າຜູ້ໃດສາມາດທວຍໄດ້ວ່າຜູ້ໃນວົງເນາະເປັນຜູ້ນຳ ແລ້ວຜູ້ນຳຫັ້ນຈະໄດ້ອອກໄປຢູ່ນອກ ເພື່ອຈະມາເປັນຜູ້ທວຍ ແລ້ວຜູ້ທວຍຈະເຂົ້າມາຢູ່ໃນວົງ. ເຮົາຢາກຈະຂໍເນາະ ອາສາສະໝັກສັກໜຶ່ງທ່ານ ໂດຍອາສາສະໝັກໜຶ່ງທ່ານ ໜຶ່ງຄົນເນາະ ເອົາໜຶ່ງຄົນກ່ອນ. ໂດຍສຳລັບເອື້ອຍລູຈະໃຫ້ເປັນຜູ້ທວຍ ໂດຍເນາະ ເອື້ອຍລູຕ້ອງໄປເນາະ. ເຈົ້າເບິ່ງຄົນທີ່ວ່າຢູ່ຕໍ່ໜ້າເຈົ້ານະ ເຂົາເຈົ້າເຮັດຫຍັງ ເຈົ້າເຮັດນຳຜູ້ນັ້ນໂລດ. ປ່ຽນຕອນອາລົມເຂົາເຈົ້າ. ລາວບໍ່ເຫັນເຈົ້າ ເຈົ້າຈຶ່ງປ່ຽນ. ລາວບໍ່ເຫັນ ລາວປິ່ນຫຼັງມາແລ້ວເຈົ້າຈຶ່ງປ່ຽນ. ເອົາຜູ້ນຳເຮັດເດີ ຜູ້ນຳເດີ. ເຈັບບໍ່ເຫັນບໍ່? ເຮີ້ຍ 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 ເຮີ້ຍແຫຼະ ເອົາເປັນ ໂກ້ ໂກ້ ປ່ຽນແດ່ ໂກ້ ປ່ຽນໂກ້. ໂດຍແມ່ນໃຜ? ນຸດ. ໝັ້ນໃຈບໍ່? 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 ແມ່ນບໍ່? ໝັ້ນໃຈບໍ່? ແມ່ນບໍ່? ໃຜໃສ່ ໃຜໃນວົງເຮົາ? ໃຜໃສ່ ສອງຄົນນີ້ ສອງຄົນ ເວົ້າບໍ່ແຫຼະ ແມ່ນບໍ່ແມ່ນ? ແມ່ນບໍ່? ໂດຍ ແມ່ນບໍ່? ຄັບ. ໂດຍຫຼັງຈາກທີ່ເຮົາຫຼິ້ນເກມແລ້ວແລ້ວເນາະ ທາງພວກເຮົາກໍຈະ ຫຼັງຈາກຫຼິ້ນແລ້ວກໍເອີ້ນມາເບິດທຸກຄົນເນາະ ມານັ່ງພັກຜ່ອນ ເພື່ອຖາມຄວາມຮູ້ສຶກວ່າ ຜູ້ນຳເປັນແນວໃດ, ຜູ້ໃດນຳພາກິດຈະກຳ, ຜູ້ໃດນຳພາການປະກອບທ່າທາງຕ່າງໆເປັນແນວໃດ, ແລ້ວຄວາມຮູ້ສຶກຂອງຜູ້ທວຍເດ ເຮົາເປັນແນວໃດເນາະ. ໂດຍ ແລ້ວເວລາຂອງເຮົາ ເຮົາຈະໃຊ້ຢູ່ປະມານ 1 ນາທີຫາ 2 ນາທີຄືກັນ. ຫຼັງຈາກຖາມຄວາມຮູ້ສຶກໄປແລ້ວ ແລ້ວເຈົ້າຄິດວ່າສາມາດມັນໃຊ້ໄດ້ບໍ່ພາຍໃນອົງກອນຂອງເຈົ້າ? ສາມາດໃຊ້ໄດ້ບໍ່ພາຍໃນການເຮັດວຽກຂອງເຈົ້າ ແລະ ສາມາດໃຊ້ໄດ້ບໍ່ພາຍໃນກິດຈະກຳຂອງເຈົ້າ? ກິດຈະກຳນີ້ຫັ້ນ ເຄັດລັບມັນກໍຈະບໍ່ມີຫຍັງຫຼາຍເນາະ, ສ່ວນຫຼາຍກໍຈະມີຄ້າຍໆແບບວ່າ ຜູ້ຢູ່ໃນທີມ ຫຼືວ່າຢູ່ໃນວົງເຮົາຫັ້ນນະ ຄວນຈະເບິ່ງຄົນນັ້ນ ເບິ່ງຜູ້ນຳໄດ້ ແຕ່ວ່າຕ້ອງແບບວ່າ ຕ້ອງມີພິບໄຫວ ຄືແບບວ່າບໍ່ຕ້ອງສັງເກດຜູ້ນຳຫຼາຍເນາະ. ຄັນສົມມຸດເຮົາສັງເກດຫຼາຍ ຜູ້ນັ້ນ ຜູ້ທວຍຫັ້ນກໍຈະຮູ້ວ່າ ຜູ້ນຳຫັ້ນແມ່ນຜູ້ນີ້ ເພື່ອໃຫ້ມັນມ່ວນຂຶ້ນຕື່ມ ເພື່ອໃຫ້ມັນຄຶກຄື້ນຂຶ້ນຕື່ມເນາະ ເຮົາກໍຈະໃຫ້ແບບວ່າ ມີເພງມາປະກອບໃຫ້ມັນຄຶກຄື້ນ ແບບເພື່ອເຕັ້ນເພື່ອຫຍັງເນາະ ກໍໄປຕາມສຽງເພງ. ຄັນເຮົາຢາກໃຫ້ມັນເໝາະເຈາະແທ້ໆ ກໍຄືແບບວ່າ ເຮົາຈະກຳນົດເພງເດີ ໝົດເພງນີ້ ໝົດເພງນີ້ເນາະ ເພງໜຶ່ງ ກໍຈະໃຫ້ເລືອກເລີຍວ່າຜູ້ນີ້ເປັນຜູ້ນຳ. ສິ່ງທີ່ຢາກຝາກໄວ້ເນາະ ເກມນີ້ຫັ້ນນະ ເຮົາສາມາດຫຼິ້ນໄດ້ທຸກບ່ອນ ສາມາດຫຼິ້ນໄດ້ທຸກສະ ສະຖານະການທີ່ເຮົາແບບ ຄິດວ່າແບບມັນຄຽດ ມັນເປັນຫຍັງ ແລ້ວເຮົາກໍສາມາດຫຼິ້ນໄດ້ເພື່ອຜ່ອນຄາຍ.